ສານຄ້ອງລາຍສາມທຳມະດາ ລາຍສາມແບບດັ້ງເດີມເນາະ. ອັນນີ້ກໍຂ້າມສາມລອດສາມ ຂ້າມສາມລອດສາມໄປເລີຍເນາະ. ເລີ່ມຕົ້ນຈາກຂ້າງໃດກໍໄດ້ໝົດ ເລີ່ມຕົ້ນຈາກຂ້າງໃດ ແຈໃດກໍໄດ້ໝົດ. ຂໍໃຫ້ແຕ່ຂ້າມສາມລອດສາມຢ່າງດຽວເນາະ. ຂ້າມສາມລອດສາມໄປແລ້ວແມ່ນຖືກໂລດເນາະ ບໍ່ໃຫ້ລົງຂ້າມສອງ ຫຼືວ່າຂ້າມສີ່ ຫຼືວ່າລອດສອງລອດສີ່ ແບບນັ້ນຊິບໍ່ຖືກ. ຕ້ອງແມ່ນຂ້າມສາມລອດສາມຢ່າງດຽວ ໃສ່ຕອກສານເສັ້ນດຽວ ວົນອ້ອມໄປເລື້ອຍໆເນາະ. ຕອກຊັງທີ່ເຮົາກໍ່ກົ້ນນັ້ນຕ້ອງແມ່ນເສດສອງເນາະ ຫານໃຫ້ສາມແລ້ວໃຫ້ມັນເສດສອງ ມັນຈຶ່ງສານລາຍສາມແບບນີ້ຖືກເນາະ. ນີ້ ຮອດຂັ້ນຕອນນີ້ເຮົາກໍສານງ່າຍ ສານງ່າຍ ສານສະບາຍແຫຼະ. ຮອດຂັ້ນຕອນນີ້ເຮົາກໍກອມເຂົ້າ ກົດຕອກຊັງນັ້ນລົງ ສານເຂົ້າ. ອັນນີ້ມັນສານລາຍສາມໄປຕະຫຼອດເນາະ ໃຊ້ຕອກສານເສັ້ນດຽວໄປຕັ້ງແຕ່ຕົ້ນຈົນສຸດຈົນແລ້ວ. ອັນນີ້ລາຍສາມແບບດັ້ງເດີມ ສານມາຈົນແລ້ວ ເອົາປາກເອົາຄໍມັນແບບນີ້ແລ້ວ ເຮົາກໍມາມ້ວນທ້າຍມັນນີ້ເນາະ. ການມ້ວນນີ້ກໍແລ້ວແຕ່ໃຜມັນເນາະ ມ້ວນເໜັບປີກໄກ່ ມ້ວນເໜັບທຳມະດາກໍໄດ້ເນາະ. ສະເພາະຂ້ອຍລະແມ່ນມ້ວນລອດໜຶ່ງຂ້າມສອງເນາະ ກິ້ວໆຕອກ ເພື່ອບໍ່ໃຫ້ມັນຫັກ ເຮົາຕ້ອງໃສ່ນ້ຳກ່ອນເນາະ. ລອດໜຶ່ງຂ້າມສອງ ເໜັບເຂົ້າໄປ ໝາຍຄວາມວ່າເຮົາມ້ວນບາເສັ້ນ ມ້ວນບາເສັ້ນ ເໜັບເຂົ້າໄປແບບນີ້ ແລ້ວເຮົາກໍຕັດສົ້ນຕອກທີ່ເຫຼືອນັ້ນອອກ. ນີ້ ຕັດອອກແບບນີ້ແລ້ວເຮົາກໍໄປຂອບປາກເນາະ ຂອບປາກຄ້ອງ ຂອບປາກຄ້ອງ ແລ້ວກໍໃສ່ຕີນຄ້ອງ ແລ້ວກໍໃສ່ຫູຄ້ອງ ແລ້ວກໍສານງາມາໃສ່ເນາະ. ອັນນີ້ກໍຖືວ່າສຳເລັດ ຄ້ອງລາຍສາມ.